ບ້ານໃນຝັນຂອງຫຼາຍໆຄົນ. ບ້ານຫຼັງນີ້ຕັ້ງຢູ່ທີ່ບ້ານນາໄຮ ເນື້ອທີ່ທັງໝົດ 2,576 ຕາແມັດ ໃຫ້ເຊົ່າໃນລາຄາ 3,000 ໂດລາຕໍ່ເດືອນເດີ ຂາຍໃນລາຄາ 800,000 ຫຼຽນເນາະ ກໍຄຸ້ມຄ່າແຮງທຸກຄົນ ເພາະວ່າເຮືອນງາມແຮງ. ດຽວພາພວກເຮົາໄປເບິ່ງນຳກັນ. ທາງໃນເຮົາຍ່າງເຂົ້າມາເບື້ອງຂວາມື ເຮົາກໍຈະເຫັນເປັນຄິດເຊິນເນາະ ຕູ້ຂອງເພິ່ນຕົບແຕ່ງອອກມາ ເຟີນີເຈີ ເຄື່ອງໃຊ້ທາງໃນ ຊ່າງແມ່ນເຂົ້າກັນຂະໜາດ ເໝືອນເຮົາເຫັນໃນໜັງແຫຼະທຸກຄົນ ໄມໂຄຣເວຟບໍ ຕູ້ອົບ ຕູ້ເຢັນກໍມີຄົບໃຫ້ລຸ້ນດີ ແລ້ວອຸປະກອນໃນນີ້ນະ ໃຫ້ພວກເຮົາພ້ອມທັງໝົດເລີຍ. ການຕົບແຕ່ງທາງໃນຂອງເພິ່ນນະ ປ້າ ເບິ່ງແຕ່ຜ້າກັ້ງກໍຄືຫຼູຫຼາຂະໜາດ ໄຟມີຄວາມໂມເດີນ ແລະ ມີຄວາມລຽບແຮງ ແລະ ມີແອໃຫ້ພ້ອມແລ້ວເດີທຸກຄົນເດີ. ເຮືອນຫຼັງນີ້ຈະເນັ້ນຄວາມສະຫວ່າງເລີຍ ຄັນເຮົາເປີດຜ້າກັ້ງອອກກໍຄືເຮືອນຈະສະຫວ່າງ ສະຫວ່າງເລີຍແຫຼະທຸກຄົນ. ຍ່າງມາຝັ່ງນີ້ເພິ່ນບິວອິນຕູ້ເນາະ ແລ້ວກະມີເຄື່ອງໂຊ ບ່ອນໃສ່ທີວີຂະໜາດ ຈໍຂະໜາດໃຫຍ່ໃຫ້ເຮົາ ປ້າ ສົມເຮືອນຂະໜາດ. ແລ້ວກະຍ່າງມາບ່ອນນີ້ນະທຸກຄົນ ມີຫ້ອງນ້ຳຮັບແຂກຢູ່ນີ້ໃຫ້ເຮົາພ້ອມເດີທຸກຄົນເດີ. ບ່ອນລ້າງມືກະແຍກຢູ່ທາງນອກເນາະ ເຮັດໃຫ້ຫ້ອງນ້ຳແຮງສະອາດ. ກະທາງຫຼັງກະຈະເປັນບ່ອນເກັບເຄື່ອງ ເຫັນບໍ່ ບ່ອນໄວ້ເຄື່ອງເຮົານະ ມີຫຼາຍບ່ອນແຮງເດີ ຍັງບໍ່ທັນໝົດ. ຢູ່ຊັ້ນລຸ່ມນີ້ຈະມີໜຶ່ງຫ້ອງນອນເດີທຸກຄົນ. ອັນນີ້ເປັນຫ້ອງມາສເຕີ ປ້າ ຫ້ອງໃຫຍ່ແຮງ ແລ້ວກະງາມແຮງ ຕົບແຕ່ງຄືສຸດໃຈອີ່ຫຼີ. ເຫັນເຮືອນຫຼັງນີ້ແລ້ວເຮົາຮູ້ເລີຍວ່າເຈົ້າຂອງເຮືອນເຮັດມາເພື່ອໃຫ້ຕົວເອງອີ່ຫຼີ ແບບເຮັດສຸດໃຈ ເຮັດສົມໃຈນະ. ຕູ້ແຕ່ງໜ້າບໍ ຕູ້ໃສ່ທີວີບໍ ລິ້ນຊັກທັງລຸ່ມອີ່ຫຍັງກະມີຄວາມບໍ່ຄືໃຜເນາະ. ອັນນີ້ກະຕູ້ແຕ່ງໜ້າ ບ່ອນໃສ່ນ້ຳຫອມ ບ່ອນໃສ່ກະເປົາ ຄືຄົບເລີຍ. ແລ້ວກະອັນນີ້ເປັນຫ້ອງນ້ຳ ຫ້ອງນ້ຳກະບອກເລີຍວ່າໜ້າໃຊ້ລຽບໆເນາະທຸກຄົນເນາະ ເປັນລາຍກະໂຫຼງາມໆ. ນີ້ພາເຮົາມາທາງຫຼັງເນາະ ອັນນີ້ເປັນບ່ອນຊັກເຄື່ອງເນາະ. ຫ້ອງນີ້ເປັນຫ້ອງເກັບເຄື່ອງອີກທຸກຄົນ ລັອກໄວ້ຢູ່. ເຮົາສາມາດເປີດປະຕູໄປຫຼັງບ້ານໄດ້ ແຕ່ຄູອາລິງບໍ່ໄດ້ພາເຮົາໄປຫຼັງບ້ານເນາະ ເພາະວ່າໂລ່ງໆ ຍັງບໍ່ທັນມີຫຍັງເທື່ອ. ດິນຄືກວ້າງແຮງທຸກຄົນ ກວ້າງຂະໜາດ. ຂຶ້ນໄປສະ ປ້າ ຂັ້ນໄດກະມີກິມມິກ ມີລູກຫຼິ້ນເນາະ ເຫັນບໍ່ທຸກຄົນ ແບບທີ່ບໍ່ຄ່ອຍເຫັນຢູ່ໃສເຮັດເລີຍເນາະທຸກຄົນ. ເຮືອນຫຼັງນີ້ມີເອກະລັກຂະໜາດ ມີຄວາມເປັນສະໄຕຕ່າງປະເທດສູງເລີຍເນາະທຸກຄົນເນາະ. ຢູ່ທາງເທິງນີ້ເພິ່ນກະເປັນບາໃຫ້ເຮົາພ້ອມ ແລ້ວກະມີບ່ອນໄວ້ຈອດ ເຮັດອາຫານໄດ້ນຳອີກ. ໂອ້ຍ ຄັກແຮງ ຄືເປັນເຮືອນໃນຝັນຂອງຫຼາຍໆຄົນເລີຍ. ເຫັນແຕ່ຢູ່ໃນໜັງເນາະ ບັດນີ້ມັນມີຕົວຈິງແລ້ວເດີທຸກຄົນເດີ. ຕູ້ເຢັນກະຂະໜາດໃຫຍ່ໆເນາະ ແລະເຄື່ອງໃຊ້ໄຟຟ້າກະມີແຕ່ລຸ້ນດີໆນຳເຂົ້າທັງນັ້ນເລີຍ. ນອນຢູ່ທາງເທິງນີ້ຈະມີສາມຫ້ອງເນາະທຸກຄົນ. ອັນນີ້ເປັນຫ້ອງທີໜຶ່ງ ຄູອາລິງພາມາເບິ່ງ ຫ້ອງມາສເຕີເດີ. ຍ່າງອອກໄປທາງໜ້າບ້ານໄດ້ ມີລະບຽງຊົມວິວໃຫ້ເຮົາແບບນີ້ເລີຍ. ປ້າ ທຸກຄົນເບິ່ງແມ່ ດິນນະ ຄືກວ້າງແຮງ ເຮົາສາມາດຕໍ່ເຕີມ ຫຼືວ່າເຮັດເປັນສະວ່າຍນ້ຳອີ່ຫຍັງໄດ້ເລີຍ. ຄືຊິເຮັດເຮືອນອີກສອງຫຼັງກະຍັງໄດ້ ຄືຄວາມກວ້າງຂອງດິນຫັ້ນນະທຸກຄົນ ຄັກແຮງເນາະ. ເຮົາແນມໄປເບິ່ງທາງລຸ່ມນີ້ ຕ້ອງອຸກໃຈເລື່ອງບ່ອນຈອດລົດນະ. ຖັດມາຫ້ອງນີ້ກະນ້ຳເດີທຸກຄົນເດີ ຫ້ອງນ້ຳກະຈະຄືກັນເນາະ ຕົບແຕ່ງແບບດຽວກັນ ລາຍກະໂຫຼແບບດຽວກັນ ຮູ້ສຶກສະອາດຕາດີ. ອັນນີ້ເປັນຫ້ອງນອນຫ້ອງທີສອງຂອງຊັ້ນສອງນີ້ເດີທຸກຄົນເດີ. ເຂົ້າມາກະຈະເປັນຫ້ອງນ້ຳແບບນີ້ເລີຍ. ແລ້ວຄູອາລິງຊິພາເຮົາມາເບິ່ງເນາະ ຫ້ອງນອນ ປ້າ ມີຄວາມກວ້າງດີເດີທຸກຄົນ ມີຄວາມກວ້າງໆ ແລ້ວກະຍ່າງລະບຽງນີ້ລ່ວງກັນເດີທຸກຄົນ ລ່ວງໄປຫາຫ້ອງມື້ກີ້ນີ້ເລີຍ. ຄັກແຮງ ຕອນແລງກະບໍ່ຖືກແສງອີກ ມານັ່ງຊົມວິວນີ້ຄືຄັກໆເນາະ. ອັນນີ້ຫ້ອງນີ້ເປັນບິກມາສເຕີເນາະ ອັນນີ້ ປ້າ ໃຫຍ່ແຮງ ແລ້ວກະງາມ ງາມ ເປັນຫ້ອງເຈົ້າຂອງບ້ານເລີຍແຫຼະທຸກຄົນ. ເພິ່ນບິວອິນທຸກຢ່າງໃນນີ້ຄືຄັກແຮງ ແບບເປັນເຮືອນໃນຝັນ. ຜູ້ໃດທີ່ຢາກໄດ້ເຮືອນທີ່ບໍ່ຄືໃຜ ແລ້ວພາໝູ່ມາເຮືອນແລ້ວ ເຮົາບໍ່ຕ້ອງບອກຫຍັງຫຼາຍເລີຍ ໝູ່ກະຮູ້ແລ້ວວ່າເຮົາເປັນຄົນທີ່ມີລົດສະນິຍົມດີແຮງ ແຕ່ງເຮືອນໄດ້ແບບລຽບໆຫຼູໆ ອົບອຸ່ນໜ້າຢູ່ ມີຄວາມລັກຊູແບບນີ້ນະທຸກຄົນ. ເບິ່ງແມ່ ຕູ້ແກ້ວກະຄືລຽບໆເດີ ແຕ່ວ່າເຮົາຮູ້ສຶກຟີລແບບມີເງິນແບບນີ້ນະເນາະທຸກຄົນເນາະ ກະສົມລາຄາອີ່ຫຼີ. ຕູ້ແຕ່ງໜ້າກະຄືເລີດແຮງ ແລ້ວຫ້ອງນີ້ກະມີຄວາມໂລ່ງ ຄວາມແຈ້ງ ມີຄວາມລຽບງ່າຍ ມີຄວາມຫຼູ ປະສົມປະສານຢູ່ໃນນີ້ເລີຍ. ແລ້ວກະຫ້ອງນ້ຳຫ້ອງນີ້ຈະແຕກຕ່າງ ຄືມີອ່າງແຊ່ແບບນີ້ໃຫ້ພ້ອມເນາະທຸກຄົນ. ປ້າ ຄັກແຮງທຸກຄົນຈ໋າ. ສຳລັບຜູ້ໃດທີ່ວ່າສົນໃຈຢາກເຊົ່າ ຫຼືວ່າຢາກຊື້ ກະສາມາດທັກຫາຄູອາລິງໄດ້ເລີຍເດີ ທີ່ເບີ 59465 ສາມາດທັກຫາຄູອາລິງໄດ້ເລີຍເດີ.